ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຄົງຈະເຂົ້າໃຈດີນຳກັນແລ້ວວ່າ ເປັນຫຍັງອາເມລິກາ ແລະ ອິດສະຣາເອວນັ້ນ ຈຶ່ງຍັງບໍ່ທັນເປີດສາກບຸກໂຈມຕີອີຣານຢູ່ໃນຂະນະນີ້. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ອີຣານນັ້ນບໍ່ແມ່ນເວເນຊູເອລາ ຫຼື ຊີເຣຍ ຫຼື ເຢເມນແຕ່ປະການໃດ, ແຕ່ອີຣານນັ້ນຄືຂອງຈິງຢູ່ໃນຕາເວັນອອກກາງ. ຂອງຈິງທີ່ຂ້າພະເຈົ້າວ່ານັ້ນກໍຄື ອີຣານນັ້ນໄດ້ປະກາດທ້າຊົນອາເມລິກາ ແລະ ອິດສະຣາເອວທຸກຮູບແບບ. ພວກເຮົາຫຼາຍຄົນຄົງຈະຈົດຈຳກັນໄດ້ດີ ສົງຄາມ 12 ວັນ ທີ່ອາເມລິກາ ແລະ ອິດສະຣາເອວເປີດສາກບຸກໂຈມຕີອີຣານນັ້ນ. ເວລານັ້ນ ອີຣານໄດ້ສວນກັບອາເມລິກາຢ່າງທັນຄວັນ ແລະ ກໍສວນກັບແບບເຖິງພິກເຖິງຂີງ, ແຕ່ຍັງບໍ່ທັນເຖິງຂີດສຸດທີ່ອີຣານມີ, ສົ່ງຜົນໃຫ້ເມືອງຕ່າງໆຂອງອິດສະຣາເອວໃນເວລານັ້ນຖືກຖະຫຼົ່ມຍັບເຍີນໄປຕາມໆກັນ, ທ່ານຜູ້ຊົມ. ບໍ່ວ່າຈະເປັນເມືອງໄຮຟາ ເຊິ່ງເປັນເມືອງທ່າ ແລະ ເປັນເມືອງໃຫຍ່ອັນດັບສອງ, ເປັນເມືອງເສດຖະກິດຂອງອິດສະຣາເອວ, ກຸງເຢຣູຊາເລັມ ເຊິ່ງອິດສະຣາເອວນັ້ນໄດ້ຂະໂມຍ ຫຼືວ່າລັກມາຈາກປາເລສໄຕນ໌ ແລ້ວຕັ້ງເປັນນະຄອນຫຼວງ, ກຸງເທວອາວິດ ເຊິ່ງເປັນເມືອງຫຼວງເກົ່າຂອງອິດສະຣາເອວນັ້ນ ຕ່າງກໍຖືກຖະຫຼົ່ມໄປຕາມໆກັນ, ຈົນເຮັດໃຫ້ອິດສະຣາເອວໃນເວລານັ້ນຕ້ອງໄດ້ອອກມາຮ້ອງຂໍໃຫ້ສະຫະລັດນັ້ນໄປເຈລະຈາກັບອີຣານຢຸດຕິສົງຄາມ, ເພາະທົນຮັບກັບຄວາມເສຍຫາຍທີ່ເກີດຂຶ້ນເຫຼົ່ານັ້ນບໍ່ໄຫວ. ມາໃນມື້ນີ້ ອີຣານໄດ້ອອກມາປະກາດຢ່າງຊັດເຈນແລ້ວວ່າ ອີຣານນັ້ນພ້ອມເທໝົດໜ້າຕັກ ແລະ ສົງຄາມທີ່ຈະເກີດຂຶ້ນກັບອາເມລິກາ ແລະ ອິດສະຣາເອວໃນມື້ນີ້ ຈະເປັນສົງຄາມຄັ້ງສຸດທ້າຍລະຫວ່າງພວກເຮົາ. ອັນນັ້ນຄືຄຳກ່າວຂອງອີຣານ. ອີຣານໄດ້ອອກມາປະກາດວ່າຈະຍິງຖະຫຼົ່ມຖານທັບ ແລະ ຜົນປະໂຫຍດຕ່າງໆຂອງອາເມລິກາໃນຕາເວັນອອກກາງໃຫ້ຮາບຄາບເປັນໜ້າກອງໄປຕາມໆກັນ ຖ້າຫາກວ່າອາເມລິກາ ແລະ ອິດສະຣາເອວເປີດສາກບຸກໂຈມຕີອີຣານ. ແລະ ໃນບໍ່ພໍເທົ່າໃດມື້ຜ່ານມານັ້ນ ພວກເຮົາກໍໄດ້ປາກົດເຫັນກອງທັບເຮືອ ແລະ ກອງທັບຕ່າງໆຂອງອາເມລິການັ້ນ ໄດ້ມຸ່ງໜ້າໄປຍັງພູມິພາກຕາເວັນອອກກາງ, ໂດຍສະເພາະແມ່ນກອງທັບເຮືອນັ້ນແລ່ນໄປຮອດໜ້ານ້ຳຢູ່ໃນຕາເວັນອອກກາງເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ແຕ່ອາເມລິກາເອງກໍຍັງບໍ່ສາມາດ ຫຼືວ່າບໍ່ກ້າທີ່ຈະເປີດສາກບຸກໂຈມຕີອີຣານ, ເພາະອີຣານນັ້ນໄດ້ອອກມາປະກາດຢ່າງຊັດເຈນທີ່ຈະຕອບໂຕ້ການກະທຳຂອງສະຫະລັດອາເມລິກາ. ການທີ່ສະຫະລັດອາເມລິກາໄດ້ອອກມາປະກາດຂົ່ມຂູ່ອີຣານໃນຮູບແບບຕ່າງໆ, ແຕ່ກັບມີຄວາມລັງເລໃຈທີ່ຈະໂຈມຕີອີຣານນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິກາ ແລະ ອິດສະຣາເອວນັ້ນໄດ້ປະເມີນແລ້ວວ່າ ຖ້າຫາກວ່າໂຈມຕີອີຣານນັ້ນອາດໄດ້ບໍ່ຄຸ້ມເສຍ. ດ້ານໜຶ່ງ, ອາເມລິກາກໍໄດ້ດຳເນີນການເຈລະຈາແບບລັບໆກັບອີຣານ, ໂດຍມີບາງສຳນັກຂ່າວໄດ້ອອກມາເປີດເຜີຍໃຫ້ພວກເຮົາຮູ້ວ່າ ອາເມລິການັ້ນໄດ້ເຈລະຈາຮ້ອງຂໍໃຫ້ອີຣານບໍ່ໃຫ້ຕອບໂຕ້ອາເມລິກາ ຖ້າຫາກວ່າອາເມລິການັ້ນບຸກໂຈມຕີອີຣານ ຫຼື ຕອບໂຕ້ກໍໃຫ້ຕອບໂຕ້ໃນລັກສະນະແບບເບົາບາງ. ແຕ່ຄຳຮ້ອງຂໍຂອງອາເມລິການັ້ນກັບຖືກອີຣານປະຕິເສດຢ່າງທັນຄວັນ ແລະ ອີຣານກໍໄດ້ອອກມາປະກາດວ່າຈະຕອບໂຕ້ອາເມລິກາແບບເທໝົດໜ້າຕັກ 100% ທັນທີ. ຍ້ອນການເຄື່ອນໄຫວຂອງອີຣານໃນລັກສະນະແບບນີ້ ຫຼື ມີທ່າທີທີ່ແຂງກ້າວຕໍ່ອາເມລິການັ້ນ, ຈຶ່ງເຮັດໃຫ້ເວລານີ້ອາເມລິການັ້ນມີຄວາມລັງເລໃຈທີ່ຈະຕອບໂຕ້ ຫຼືວ່າບຸກໂຈມຕີອີຣານແບບທີ່ເຄີຍໄດ້ກ່າວໄວ້ ຫຼືວ່າເຄີຍໄດ້ຫາສຽງໄວ້ນັ້ນເອງ, ທ່ານຜູ້ຊົມ. ນອກຈາກອີຣານຈະອອກມາປະກາດແບບທຸ່ມໝົດໜ້າຕັກທີ່ຈະໂຈມຕີອາເມລິກາ ຖ້າຫາກວ່າອາເມລິກາໂຈມຕີອີຣານແລ້ວ, ກໍຍັງມີປັດໄຈອື່ນໆອີກທີ່ເຮັດໃຫ້ສະຫະລັດອາເມລິການັ້ນບໍ່ກ້າໂຈມຕີອີຣານ. ບໍ່ວ່າຈະເປັນປະເທດປາກິສຖານ ແລະ ເກົາຫຼີເໜືອ ທີ່ໄດ້ອອກມາປະກາດໜູນອີຣານທາງດ້ານອາວຸດຍຸດໂທປະກອນຕ່າງໆແບບບໍ່ມີເງື່ອນໄຂ. ປະເທດຈີນ ແລະ ຣັດເຊຍໄດ້ໃຫ້ຄວາມຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ, ຊ່ວຍເຫຼືອອີຣານທາງດ້ານຂໍ້ມູນຂ່າວສານ ແລະ ສັນຍານດາວທຽມ. ນອກຈາກນັ້ນກໍຍັງມີກຸ່ມເກີບແຕ່ຮູທິສແຫ່ງເຢເມນ. ພວກເຂົາເຫຼົ່ານັ້ນກໍໄດ້ອອກມາປະກາດຢ່າງຈະແຈ້ງ ແລະ ຊັດເຈນແລ້ວວ່າ ຖ້າຫາກວ່າອາເມລິການັ້ນບຸກໂຈມຕີອີຣານມື້ໃດ, ພວກເຂົາກໍຈະໂຈມຕີຜົນປະໂຫຍດ, ໂຈມຕີເຮືອຂົນສົ່ງສິນຄ້າຂອງອາເມລິກາ ແລະ ພັນທະມິດຂອງອາເມລິກາທຸກຫົນທຸກແຫ່ງໃນຕາເວັນອອກກາງທັນທີ. ປະເທດອາຣັບຫຼາຍປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາໃນເມື່ອກ່ອນນັ້ນ, ບໍ່ວ່າຈະເປັນຊາອຸດີອາຣາເບຍ, UAE, ກາຕາ, ອີຣັກ ແລະ ປະເທດອື່ນໆ, ຕ່າງກໍໄດ້ອອກມາປະຕິເສດບໍ່ໃຫ້ສະຫະລັດອາເມລິກາໃຊ້ນ່ານຟ້າຂອງຕົນເອງນັ້ນໂຈມຕີປະເທດອີຣານ, ເພາະຢ້ານຖືກອີຣານສວນກັບ ແລະ ຈະສົ່ງຜົນກະທົບຕໍ່ລະບົບເສດຖະກິດ ຫຼືວ່າຕໍ່ປະເທດຂອງຕົນເອງ. ເມື່ອພິຈາລະນາຈາກສະພາບແວດລ້ອມ ແລະ ປັດໄຈຕ່າງໆທີ່ໄດ້ກ່າວມານັ້ນ, ມັນບໍ່ເອື້ອອຳນວຍໃຫ້ແກ່ສະຫະລັດອາເມລິກາທີ່ຈະໂຈມຕີອີຣານໃນເວລານີ້. ເພາະສະນັ້ນຈຶ່ງເຮັດໃຫ້ສະຫະລັດອາເມລິກາກ້າໆກົວໆ ແລະ ລັງເລໃຈທີ່ຈະໂຈມຕີອີຣານຕາມທີ່ເຄີຍໄດ້ກ່າວໄວ້ໃນໜ້າສື່ຫຼາຍໆສຳນັກຜ່ານມານັ້ນ, ທ່ານຜູ້ຊົມ. ສ່ວນວ່າສະຖານະການຢູ່ໃນຕາເວັນອອກກາງຈະພັດທະນາໄປໃນທິດທາງໃດນັ້ນ, ຢ່າລືມທ່ານຜູ້ຊົມ, ກະລຸນາລໍຖ້າຕິດຕາມຮັບຊົມຮັບຟັງໄປນຳກັນໃນໂອກາດໜ້າ. ສຳລັບວິດີໂອນີ້ໝົດລົງພຽງເທົ່ານີ້. ສະບາຍດີ.